ເຮີ້ຍ ອ້າຍສິງ ດີໃຈບໍ່? ໂອ້ ດີໃຈ ດີໃຈເນາະ. ແມ່ນ ລາວໄດ້ລົດຈັກແລ້ວບໍ່ນີ້? ຄັ້ງແລກໃນຊີວິດບໍ່ອ້າຍ? ບໍ່ເຄີຍມີ ບໍ່ເຄີຍມີດິນເປັນຂອງເນາະ. ຕັດບໍ່ຜົມອະ? ຄັນໄປກໍຕັດນະ. ຄັນໄປກໍຕັດຢູ່ເອື້ອຍລາວວ່າ. ທາງອ້າຍເພິ່ນເນາະ ອັນນີ້ກໍຖືວ່າສຸດໆຄືກັນແມ່ນບໍ່? ຄອບຄົວເພິ່ນບໍ່ຮັບແມ່ນບໍ່? ມັນແບບວ່າແມ່ນ້າພໍ່ຄິງກັບພໍ່ກໍຄືເວົ້າຫັ້ນນະ ຕາມສະພາບລາວກໍເຄີຍຫາຢູ່ແຕ່ນຳ ໂອ້ ຕອນຫຍ້າຂອງໝູ່. ໂດຍໆ ຄືລາວກໍມີຢູ່ກັບບາງເລັກນ້ອຍ ກໍເວົ້າງ່າຍໆວ່າກໍຄົນບໍ່ອັນນັ້ນປານໃດແຫຼະ. ລາວນີ້ເດ້ ຄືໝໍນີ້ ຄັນມີວຽກເຮັດງານທຳດຽວຈັກ ໄປແມ່ນບໍ່? ແຕ່ວ່າຄົນນີ້ມັນບໍ່ໄດ້ແມ່ນບ້າ ເຈົ້າວ່າບໍ່? ມັນບໍ່ໄດ້ແມ່ນບ້າເດ້. ແບບລາວເປັນແນວນີ້ເນາະ. ໃນທັດສະນະຂອງມັນ ຄັນເວົ້າງ່າຍໆວ່າ ໜຶ່ງມາກໍຄືບໍ່ມີການອົບຮົມ. ໂອ້ ແລ້ວມັນຄືການຂີ້ຄ້ານກໍວ່າແມ່ນ. ເອົ້າ ມັນບໍ່ນັ້ນເນາະ. ແມ່ນຢູ່ ແມ່ນຢູ່ ຜູ້ເວົ້າຜູ້ບອກຫັ້ນນະ ຄວາມໝາຍ. ໂອ້ ແລ້ວແມ່ນນະ ສອງມາແລ້ວມັນ ການກິນການຢູ່ນີ້ມັນບໍ່ມີກິນ ມັນຫິວ ມັນຊິເຮັດຫຍັງໄດ້? ມັນຊິເປັນບໍ່ໄດ້ຊຶມໆໄດ້ເນາະ. ມັນກໍເປັນໄປເບິດທຸກຢ່າງຫັ້ນແຫຼະ ຄວາມໝາຍນະ ຫັ້ນນະ. ໂດຍໆ ຄວາມຈິງແລ້ວມັນບໍ່ແມ່ນບ້າ. ເຈົ້າເບິ່ງຢູ່ ເຈົ້າຖາມມັນນະ ມັນໄດ້ທຸກຂໍ້ທຸກຄຳ ໄດ້ທຸກຂໍ້ ແຕ່ບາງຄຳເພິ່ນ ໜຶ່ງຄືບໍ່ກ້າເວົ້າກໍມີ. ແມ່ນ ອາດຊິຢ້ານເປັນຫັ້ນເປັນນີ້ເນາະ. ເອົາ ໜຶ່ງມາຄົນເຮົາຄັນບໍ່ມີ ບໍ່ກ້າອອກສຽງ ເຂົາເອີ້ນວ່າ ແມ່ນໆ ແມ່ນໆໆ ແລ້ວເວົ້າຫຍັງກໍຢ້ານຜິດ. ແມ່ນ. ພີ່ນ້ອງ FC ທຸກໆທ່ານ ໂອ້ຍ ຂ້ອຍມາແຕ່ຫາເຫັດ ໄປຫາເຫັດ ໄປຫາເຫັດ. ພີ່ນ້ອງເອີຍ ເອົາໆເນາະ ພົບພໍ້ກັບບໍ່ຈິດຄືເກົ່າ ພີ່ນ້ອງເອີຍ ພາກັນມາຢູ່ປ່າຢູ່ດົງມື້ນີ້ກໍໄດ້ ໄປຫາເຫັດໄດ໋ ແມ່ນ. ເອົາ ພີ່ນ້ອງເອີຍ ຖືວ່າໄດ້ມາ ເອົາ ສະບາຍດີເດີເນາະ ສະບາຍດີ ສະບາຍດີ. ເອົາ ດຽວຊິຖາມໄຖ່ເບິ່ງ ເອົາໝາກມ່ວງມາຕ້ອນບໍ່? ເດີ ໂອ້ຍ ຂອບໃຈເດີແມ່ເດີ ຂອບໃຈເດີຫຼ້າເດີ. ໂດຍ ຈ້ະ ໂດຍ ຍ່າງກັບບໍ່ບາດນີ້? ຍ່າງກັບແລ້ວບາດນີ້ ກັບເນາະບາດນີ້. ຊວນກິນບໍ່ຊິງເອີຍ ອະ. ຫິວ ໂອ້ຍ ຫິວເນາະ ກິນນຳກັນເນາະ. ຂອບໃຈຫຼາຍເດີແມ່ເດີ. ໂດຍ ເຮີ້ຍ ອ້າຍຊິງ ດີໃຈບໍ່? ໂອ້ ດີໃຈ ດີໃຈເນາະ. ແມ່ນ ລາວໄດ້ລົດຈັກແລ້ວບໍ່ນີ້? ຄັ້ງແລກໃນຊີວິດບໍ່ອ້າຍ? ບໍ່ເຄີຍມີ ບໍ່ເຄີຍມີດິນເປັນຂອງເນາະ. ຕັດບໍ່ຜົມອະ? ຄັນໄປກໍຕັດນະ. ຄັນໄປກໍຕັດຢູ່ເອື້ອຍລາວວ່າ. ໂອ້ ບ້ານນີ້ ໂອ້ຍ ຊິພາເພິ່ນໄປຢູ່. ເນາະ ຖືວ່າພໍດີເລີຍ ຖືວ່າບ່ອນນີ້ໂອເຄເນາະ ບ່ອນນີ້ເນາະ. ແບບວ່າ ລາງເທື່ອລາງທີເຮົາຢາກ ອັນນ່າ ໄປຫາເຫັດຕາມປ່ານີ້ເນາະ. ເຫັດອອກເຫັດຫຍັງສ່ວນມາກນີ້ ທາງອ້າຍຊິ ມັນມັກອອກແຖວນີ້? ໂອ້ ເຫັດບົດໄດ໋. ເຫັດບົດບໍ່? ເຫັດບົດ ເຫັດ ອັນນ່າ ເຜິ້ງເຫັດຫວາຍເດ້? ບໍ່ໄດ້ຄ່ອຍມີ ບໍ່ຄ່ອຍເນາະ. ສ່ວນມາກຈະເປັນເຫັດບົດແມ່ນບໍ່? ເປັນປ່າອ້ອຍ. ແຕ່ວ່າຊ່ວງໜ້າຕັດອ້ອຍນີ້ ຄືທາງອ້າຍໄດ້ຮັບຈ້າງຢູ່ບໍ່? ຮັບຈ້າງຕັດຢູ່ບໍ່ຫວາ? ໄປຢູ່ນະ ໄປຢູ່ເນາະ. ນັ້ນແຫຼະພີ່ນ້ອງເອີຍເນາະ ມື້ນີ້ພາກັນມາຖາມໄຖ່ເບິ່ງ ຈັກຊິໄດ້ຫຼືບໍ່ໄດ້ ອັນນີ້ກໍເຮົາຍັງບໍ່ທັນໄດ້ເວົ້າເທື່ອເດີ ທາງອ້າຍສິງເດີ. ແຕ່ວ່າຄືຊິຂ່າວດີ ຂ່າວດີມື້ນີ້ນະ ຄືເຮົາຮູ້ວ່າຊິມີຄົນ ອັນນ່າ ຂາຍທີ່ໃຫ້ເນາະ ຂ່າວດີມື້ນີ້ຫັ້ນນະ. ແມ່ລາວມາຝາກເຖິງທີມງານກິນນຳກັນລາວ ກິນນຳກັນ. ມ່ວງ ມ່ວງຢູ່ໃນນາເລີຍບໍ່ພໍ່ນີ້? ໂອ້ ໃຫ້ຫຼາຍດີ. ປະມັນແຕ່ກ່ອນເຫັນກິນ 4-5 ປີ. ຕິດຕາມຮັບຊົມເບິ່ງໄປນຳກັນເນາະ. ປູກໃສ່ໜອງ ແຄມໜອງນີ້. ໂດຍ. ປ່າໄປນີ້ພໍດີຫາເຫັດຫາຫອນຄັກເດ້ນີ້ເນາະ. ແມ່ນ. ໂອ້ ປ່າມັນກໍຍັງເຫຼືອໜ້ອຍຄືບໍ່ຊິນີ້ນະ ມັນ ຍາມເຫັດເຜາະກໍຊິອອກຫຼາຍເນາະ. ເປັນຫຍັງ? ເວົ້າກັນຫຍັງບາດນີ້? ຈັກບັດຍ່າງ ຍ່າງປະ ບັດເນາະ ມາຍ່າງກ່ອນອີກ ເນາະ ບັດມານຳກັນເນາະ ໂຫ ໂຫ ບັດເມືອປະກັນນີ້. ຢາກເຫັນເດ້ເນາະ ຢາກເຫັນທີ່ທາງເພິ່ນໃໝ່ເດ້ເນາະ ເປັນແນວໃດ? ແຕ່ກໍໂອເຄໄດ໋ເນາະ ວ່າສິງເນາະ ວ່າສິງມັກຢູ່ເນາະ. ແມ່ນ. ໂດຍ ມັກລາວວ່າ ມັກຢູ່ລາວວ່າ ແຕ່ບໍ່ມີເງິນຊື້ແຫຼະ ຄືເວົ້າຫັ້ນແຫຼະ. ແຕ່ລໍເບິ່ງເນາະ ນີ້ກໍຂຶ້ນກັບບຸນວາສະໜາຂອງເຈົ້າເດີ ວ່າສິງເດີ. ແມ່ນຢູ່ ທາງເຮົານີ້ມີແຕ່ໜ້າທີ່ເປັນສະພານບຸນ ຄຳວ່າເປັນສະພານບຸນ ຖ້າຜູ້ໃຫຍ່ເພິ່ນຊ່ອຍມາ ເຮົາກໍຈັ່ງຊື້ໄດ້ເນາະ. ແມ່ນເລີຍ. ຖ້າເພິ່ນບໍ່ຊ່ອຍມາ ເຮົາກະ ໄດ້ແຕ່ຖ່າຍຄລິບ ໄດ້ແຕ່ຖ່າຍຄລິບໃຫ້ເພິ່ນເບິ່ງ ຊ່ອຍຊ່ຳທີ່ເຮົາຊ່ອຍໄດ້ເນາະ. ໂດຍ ນີ້ກໍຄືຮູ້ແລ້ວລາຄາທີ່ພໍ່ລາວສະເໜີມາເນາະ 15 ຄູນ 20 60000. 15 ຄູນ 20 60000. ແຕ່ວ່າຊິເອົາແທ້ກໍພໍ່ລາວກໍອາດຊິຫຼຸດໃຫ້ກໍມີ. ຖາມໄຖ່ເບິ່ງກ່ອນເນາະ ຍິ້ມເປີຍໆຢູ່ແລ້ວກໍໄດ້. ທາງເບິ່ງ ກະບໍ່ໄກປານໃດກັບໜ້າທາງ ດຽວໄປກໍເຫັນເນາະ. ພໍດີເດ້ ເຮົາວ່າພໍດີງາມ ພໍດີງາມ. ໄປພີ່ນ້ອງເອີຍເນາະ ນີ້ເດ້ ຖືວ່າທາງໄປຊິ ຊິລົງໄປທາງສະຫວັນເລີຍເນາະ ທາງນີ້ເນາະ. ທາງໄປວັດຖ້ຳເຈຍ ແມ່ນບໍ່? ທາງໄປວັດຖ້ຳເຈຍ ທາງລົງສະຫວັນພີ່ນ້ອງເອີຍ ແມ່ນບໍ່? ໂອ້ ຄັນບໍ່ຢາກເຂົ້ານັ້ນກໍໄປລັກເບິ່ງຄາສິໂນບ້ານນັ້ນກໍໄດ້. ໂດຍ ໂດຍ. ພວກໄຮ່ຍ່ອຍ. ນີ້ເດ້ ເຄີຍເຫັນຢູ່ບໍ່ທີມງານ? ເຄີຍໄດ້ເບິ່ງຢູ່ບໍ່? ກໍເບິ່ງ ກໍມັນກໍບໍ່ໄດ້ຈື່ເບິດເນາະ. ອໍ ບໍ່ຈື່ເບິດເນາະ ເຄີຍໄດ້ຍິນຢູ່ເນາະ. ແລ້ວຈັ່ງວ່າ ອັນນີ້ກໍເລີຍວ່າ ເອົ້າ ທາງອ້າຍເພິ່ນເນາະ ອັນນີ້ກໍຖືວ່າສຸດໆຄືກັນແມ່ນບໍ່? ຄອບຄົວເພິ່ນບໍ່ຮັບແມ່ນບໍ່? ມັນແບບວ່າແມ່ນ້າພໍ່ຄິງກັບພໍ່ກໍຄືເວົ້ານະ ຕາມສະພາບລາວກໍເຄີຍຫາຢູ່ແຕ່ນຳ ໂອ້ ຕອນຫຍ້າຂອງໝູ່. ໂດຍ ໂດຍ ໂດຍ. ຄືລາວກໍມີຢູ່ກັບບາງເລັກນ້ອຍ ຄັນເວົ້າງ່າຍໆວ່າກໍຄົນບໍ່ອັນນັ້ນປານໃດແຫຼະ. ລາວນີ້ເດ້ ຄືໝໍນີ້ ຄັນມີວຽກເຮັດງານທຳດຽວຈັກ ໄປແມ່ນບໍ່? ແຕ່ວ່າຄົນນີ້ມັນບໍ່ໄດ້ແມ່ນບ້າ ເຈົ້າວ່າບໍ່? ມັນບໍ່ໄດ້ແມ່ນບ້າເດ້ ແບບລາວເປັນແນວນີ້ເນາະ. ໃນທັດສະນະຂອງມັນ ຄັນເວົ້າງ່າຍໆວ່າ ໜຶ່ງມາກໍຄືບໍ່ມີການອົບຮົມ. ໂອ້. ແລ້ວມັນຄືການຂີ້ຄ້ານກໍວ່າແມ່ນ. ເອົ້າ ມັນບໍ່ນັ້ນເນາະ ແມ່ນຢູ່ ແມ່ນຢູ່. ມັນບໍ່ມີຜູ້ເວົ້າຜູ້ບອກຫັ້ນນະ ຄວາມໝາຍ. ໂອ້ ແລ້ວ ແມ່ນນະ ໜຶ່ງມາສອງມາແລ້ວມັນ ການກິນການຢູ່ນີ້ມັນບໍ່ມີກິນ ມັນຫິວ ມັນຊິເຮັດຫຍັງໄດ້? ມັນຊິເປັນບໍ່ໄດ້ຊຶມໆໄດ້ເນາະ. ມັນກໍເປັນໄປເບິດທຸກຢ່າງຫັ້ນແຫຼະ ຄວາມໝາຍນະ ຫັ້ນນະ. ໂດຍ ໂດຍ ໂດຍ. ຄວາມຈິງແລ້ວມັນບໍ່ແມ່ນບ້າ. ເຈົ້າເບິ່ງຢູ່ ເຈົ້າຖາມມັນນະ ມັນໄດ້ທຸກຂໍ້ທຸກຄຳ ໄດ້ທຸກຂໍ້ ແຕ່ບາງຄຳເພິ່ນ ໜຶ່ງຄືບໍ່ກ້າເວົ້າກໍມີ. ແມ່ນ. ອາດຊິຢ້ານເປັນຫັ້ນເປັນນີ້ເນາະ. ເອົາ ໜຶ່ງມາຄົນເຮົາຄັນບໍ່ມີ ບໍ່ກ້າອອກສຽງ ເຂົາເອີ້ນວ່າ. ແມ່ນ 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 ແມ່ນ. ແລ້ວເວົ້າຫຍັງກໍຢ້ານຜິດ. ແມ່ນ. ນະ ແລ້ວເບື້ອງໜຶ່ງແລ້ວກໍຄົນຜູ້ຕີລາຄາກໍວ່າ ໂອ້ຍ ມັນເປັນຄົນຂີ້ຄ້ານ ນີ້ເລື່ອງຄົນນະ ຄັນທຸກແລ້ວ ເວົ້າງ່າຍໆ ເວົ້າຫຍັງກໍ ເວົ້າຫຍັງກໍອັນດຽວເບິດເນາະ. ບໍ່ໄດ້ດອກ. ໂອ້ ບໍ່ດູດີຄວາມໝາຍນະ. ໂອ້. ມັນຊິເປັນລັກສະນະນີ້ນະ ມັນກໍໄປຕາມເພງມັນນັ້ນແຫຼະ ໄປຕາມເພງ ມັນບໍ່ມີທີ່ເພິ່ງເນາະ. ແມ່ນ ນະ ແມ່ນ ຄົນເຮົານະ. ໂອ້ ຮູ້ລາຍລະອຽດກັບທາງສະພໍ່ເພິ່ນແລ້ວ ພີ່ນ້ອງເອີຍ ບັດນີ້ກໍໄດ້ເນາະ. ໂອ້ຍ ຄັກອີ່ຫຼີອ້າຍເອີຍ ຄັກໆໆ ເອົາອ້າຍເດີ ສະບາຍດີເດີອ້າຍເດີ. ບໍ່ໄດ້ໄປບໍ່ຈະເພິ່ນ ເຂົາພີ່ເດ້ ບໍ່ມີໃຜຢູ່. ແມ່ນ. ໄປເບິດເລີຍກະ ບໍ່ມີໃຜມາບັດ ເອົ້າ ມາຫຍັງ ເຂົາວ່າອີກ. ແມ່ນຢູ່. ບໍ່ຮູ້ເລື່ອງຮູ້ລາວໄດ້ເນາະ. ຫຼາຍຄົນເຕັມເລີຍຕິ. ແມ່ນ. ໂອ້ ຫຼາຍຄົນກໍຊິແປກ. ກໍໄດ້ວ່າ ໂອເຄ ໂອເຄເນາະ ເດີນທາງປອດໄພ ໂດຍ ໂດຍ ສະບາຍດີ ຊິກັບຄືກັນແຫຼະນີ້ກໍໄດ້. ຄືກັນ ມານຳນ້ອງເພິ່ນນະຫວາ. ໂອເຄ ໂອເຄ ຄ່ອຍໄປຄ່ອຍມາ. ສະບາຍດີ ສະບາຍດີ. ຄັນຜູ້ບໍ່ຈັກກໍໄດ້. ແມ່ນໄດ໋. ມີເລື່ອງຫຍັງກັນລົດ ເນາະ ວ່າອ້ອຍມັນກໍຄືຍັງບໍ່ທັນພໍຕັດນະຕິ. ຄັນວ່າປູກອ້ອຍ ເພິ່ນອ້ອຍເພິ່ນຂຽວແລ້ວ. ອ້ອຍຫາກະປົງເນາະ. ໂອ້ ເນາະ ຄັກຢູ່ພີ່ນ້ອງເອີຍ ງາມ ງາມຢູ່ເດີ ທີ່ທາງເພິ່ນເດີເນາະ. ໂອເຄ ຊິແລຊະເນາະ ສະເພາະເຮົາຈຶ່ງວ່າ ເຮົາເຂົ້າໄປຖາມທຳອິດນະ ໜຶ່ງຄືບາງຖ້ອຍບາງຄຳກໍເພິ່ນກໍຕອບກະເກະກະກະກໍມີ. ແມ່ນ ອາດຈະເປັນຄືທາງສະເພາະເພິ່ນວ່າແດ່ຫັ້ນແຫຼະເນາະ. ເວົ້າເລື່ອງເງື່ອນໄຂ ພື້ນຖານທີ່ມັນຢູ່ໃນແວດລ້ອມ ກໍເອີ້ນວ່າຊີ້ຊະ. ຄືໜຶ່ງຄົນບໍ່ມີ ສອງລະຄົນໄປໃນນີ້ລະມັນເວົ້າເລື່ອງແນວຄິດ. ໂດຍ ໂດຍ. ແລະຄົນບໍ່ມີການສຶກສາອົບຮົມຫຍັງ ເພາະວ່າພໍ່ແມ່ຍັງບໍ່ໄດ້ອັນນັ້ນເດ້ເນາະ. ກໍຄືຢູ່ຜູ້ດຽວມາຕະຫຼອດເນາະ. ເອີ ຢູ່ຜູ້ດຽວມາຕະຫຼອດ ແລ້ວຈັກຊິເວົ້າຫຍັງກໍຢ້ານມັນຜິດໄປແບບນີ້ເນາະ. ເທື່ອກະບາງຄຳທີ່ເຮົາຖາມມັນກໍເປັນງົງໆງວຍໆ. ໂອ້ ແຊບບໍ່? ເຂົ້າສອງກ້ອນກ່ອນນີ້. ແມ່ນຢູ່ພີ່ນ້ອງເອີຍເນາະ. ເອີ ໄປຍ່າງເມື່ອຍແລ່ນໝູນກຸນລາວ. ເອົາຊັ້ນເນາະ ມີແຕ່ວ່າເປັນຈັ່ງໃດກໍມີແຕ່ວ່າຟັງເບິ່ງ ຂຶ້ນຢູ່ກັບບຸນວາສະໜາຂອງທາງອ້າຍເພິ່ນເນາະ. ທີ່ວ່າຄັນວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍກໍຖືວ່າດີໃຈນຳເພິ່ນເນາະ. ອັນນີ້ກໍຖືວ່າທາງທີມງານເຮົາເອງກໍພາໄປເບິ່ງດິນເບິ່ງດອນ. ຖືວ່າຂ່າວດີກໍຄືມີຜູ້ທີ່ວ່າຊິຂາຍທີ່ຂາຍທາງໃຫ້. ແມ່ນ ຕົວນີ້ແຫຼະ ຜູ້ໃຫຍ່ເພິ່ນຖາມມາເນາະ. ແມ່ນບໍ່? ຖາມມາຢາກຮູ້ຂອງລາຄາຫັ້ນແຫຼະ ເພື່ອເພິ່ນຊ່ອຍໄດ້ເພິ່ນນະ. ບາງທີກໍເພິ່ນອາດຊິຊ່ອຍ 10,000 ຫຼືວ່າ 20,000 ສ່ຳທີ່ເນາະ. ສ່ຳທີ່ເພິ່ນຊ່ອຍໄດ້ ແລ້ວກໍລໍຖ້າໄປ. ມັນກໍຫຼາຍ ໂດຍ ອັນນັ້ນ ຫຼາຍບ່ອນເນາະ. ຫຼາຍບ່ອນ ເພື່ອສົມທົບ. ບໍ່ຊ່າງເກັບເລັກເກັບນ້ອຍໄປໄດ້ຊະເນາະ. ເຈົ້າມັນກໍຫຼາຍທີມເນາະ ຈົນໝົດທີມໜຶ່ງໄດ້ສ່ຳໜຶ່ງ ທີມໜຶ່ງສ່ຳໜຶ່ງ ສົມທົບກັນລາງເທື່ອ. ແມ່ນໆ. ແມ່ນ ພໍບໍ່ ຫຼືເປັນຫຍັງກໍຈັ່ງວ່າອີກ. ໂດຍ ໄປ ຟັງໄປຕາມການເວລາຂອງມັນຊັ້ນ. ໄປຊະ ດຽວຊິຖ່າຍລອບໆກ່ອນ. ໂດຍໆ. ມັນຍັງບໍ່ລໍເບິດຊັບເນາະ. ສະບາຍດີ ສະບາຍດີ ສະບາຍດີ. ໄປຊັ້ນພີ່ນ້ອງເອີຍເນາະ. ດຽວເລາະເບິ່ງກ່ອນ ຖາມໄຖ່ເບິ່ງກ່ອນ. ຄືມາມື້ນັ້ນນະ ທາງບໍ່ຈິດເອງຍັງບໍ່ໄດ້ອັນນ່າ ຖາມ ຖ່າຍບັນຍາກາດຄັກໆຊ້ຳນະ. ດຽວຊິເບິ່ງກ່ອນ ຈິງໆແລ້ວເປັນຈັ່ງໃດເນາະ. ກົກປາຍສາເຫດມັນກໍຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍເນາະ. ເວົ້າແອ່ນເພິ່ນນີ້ແຫຼະນີ້ເນາະ. ແມ່ນເດີ ເອົາ ສະບາຍດີເນາະ. ສະບາຍດີ. ເປັນຈັ່ງໃດ ເຂົ້າມາມື້ທຳອິດ? ເຂົ້າມາມື້ທຳອິດຫັ້ນບໍ່? ແມ່ນ. ເຂົ້າມາມື້ທຳອິດກໍບໍ່ເຫັນ. ບໍ່ເຫັນ. ມື້ສອງກໍບໍ່ເຫັນ. ມື້ສາມເພິ່ນຈັ່ງໄດ້ເຫັນ. ນີ້ເຮັດຈັ່ງໃດຈັ່ງເຫັນບັດນີ້? ຄືບ່າວແອນມາຫາທີແລກໆ ຫັ້ນ ກໍມາເບິ່ງເພິ່ນ ເບິ່ງເພິ່ນແລ້ວໄປຖາມຢູ່ຮ້ານຂາຍເຝີ. ຕ້ອງຖາມແມ່ນບໍ່? ແມ່ນ ໄປຖາມເບິ່ງ ແລ້ວກໍຂໍເຟສບຸກ ເຟສບຸກຄົນໃນໝູ່ບ້ານນີ້. ຄືທີແລກນະສົງໄສວ່າ ເອົ້າ ອັນນີ້ມັນແມ່ນຈັ່ງໃດນີ້ ບ່ອນຄົນຢູ່ບໍ່? ແມ່ນ. ມີຄົນຢູ່ແທ້ບໍ່? ແມ່ນ ຊິໄດ້ຕິ. ແມ່ນໆ. ກໍເລີຍກັບມາອີກ ກໍເລີຍໄປຖາມອັນເຈົ້າຂອງຮ້ານເພິ່ນ ເພິ່ນກໍພໍດີມີອ້າຍຄົນໜຶ່ງ ລາວກໍມາກິນເຝີພໍດີ ລາວກໍແນະນຳມາ ລາວກໍພາມາເບິ່ງ ແລ້ວກໍບໍ່ເຫັນເພິ່ນ. ແລ້ວກໍທີນີ້ກໍຂໍເຟສເພິ່ນ. ໂອ້ ຫຼັງຈາກນັ້ນກໍເພິ່ນເຫັນແລ້ວ ເພິ່ນກໍໂທໃຫ້ບ່າວແອນມາບັດນີ້. ບ່າວແອນກໍເລີຍເດີນທາງມາຖ່າຍ. ຄືທີແລກກໍເພິ່ນກໍຊິເວົ້າໃນເລື່ອງທີ່ໄປທີ່ມາຫັ້ນແຫຼະ. ແມ່ນໆ. ຈຶ່ງວ່າພໍຮູ້ທີ່ໄປທີ່ມາກໍເລີຍຕິດຕາມເລີຍເຈົ້າກໍໄດ້. ແມ່ນໆ ກໍເລີຍວ່າ ໂອ້ ໄດ້ຮູ້ເລື່ອງລາວກໍ ໂອ້ ມັນໜ້າສົນໃຈຫັ້ນນະ ກໍເລີຍກັບມາບັດນີ້ ກໍຈັ່ງໄດ້ເຫັນເພິ່ນນີ້ແຫຼະ. ຕ້ອງພໍ້ຕິ ຕ້ອງພໍ້ ແລ້ວກໍຕ້ອງພໍ້ ກໍເລີຍໄດ້ມາພໍ້. ຫຼາຍຄົນກໍເຫັນຢູ່ດອກເນາະ. ເຫັນ ເຫັນ. ໂອ້ ທີແລກຂ້ອຍກໍຍັງຄິດຢູ່ວ່າ ມີຢູ່ບໍ່ ມີຄົນຢູ່ອີ່ຫຼີບໍ່ ແບບນີ້ຫັ້ນນະ. ໂດຍໆ ຢູ່ທາງບ່າວແຊນເພິ່ນກໍເຫັນກະຕ໊ອບນີ້ ເພິ່ນກໍຮູ້ຈັກແລ້ວວ່າຢູ່ໃສ. ເອີ ຈັກໂລດເນາະ. ແມ່ນ ຢູ່ໃສໂລດ. ທາງເອື້ອຍບຸນເພິ່ນກໍຮູ້ຈັກ ເພິ່ນວ່າ ເພາະວ່າຫຼາຍໆຄົນກໍຜ່ານແຖວນີ້ເນາະ. ບໍ່ແມ່ນກໍມາຜ່ານກໍສົງໄສນະ ກໍເລີຍມາຖາມເບິ່ງ ກໍຮູ້ເລື່ອງລາວ ກໍພໍ່ກັບແມ່ເພິ່ນກໍໄດ້ແຍກທາງກັນ. ແຍກທາງ. ແມ່ນ. ດຽວນີ້ແຍກບໍ່ດຽວນີ້? ແມ່ນ ແຍກທາງກັນ. ອໍ ພໍ່ກັບແມ່ແຍກທາງກັນຕັ້ງແຕ່ເພິ່ນອາຍຸຍັງນ້ອຍໆ ແລ້ວທີນີ້ເພິ່ນກໍໄປໄທ ໄປໄທນຳແມ່ ແມ່ເພິ່ນກໍໄປສ້າງຄອບຄົວຢູ່ໄທພຸ້ນ ປັດຈຸບັນນີ້. ແມ່ເພິ່ນນັ້ນໃດ ມີລູກມີເຕົ້າຢູ່ພຸ້ນ. ປະຜູ້ນີ້ເລີຍ. ແມ່ນ ແລ້ວກໍຫຼັງຈາກທີ່ນີ້ມີລູກມີເຕົ້າເນາະ ບັດນີ້ກໍເພິ່ນກໍໃຫຍ່ເຕີບແລ້ວ ເພິ່ນກໍຢາກກັບມາບ້ານບັດນີ້. ເພິ່ນກໍເລີຍກັບມາ. ສະແດງວ່າໃຫຍ່ຢູ່ໄທພຸ້ນນີ້ເນາະ. ແມ່ນ ໃຫຍ່ຢູ່ໄທ ກັບມາແລ້ວມາຫາພໍ່ບັດນີ້ ມາທາງນີ້ພັດວ່າທາງພໍ່ກໍມີຄອບຄົວອີກບັດນີ້. ເອົາແລ້ວບັດນີ້ເນາະ. ເພິ່ນກໍມີລູກມີເຕົ້າ ລູກກໍໃຫຍ່ແລ້ວເນາະ ແບບວ່າລູກທັງສອງກັບສອງຝ່າຍມາຢູ່ນຳກັນເນາະ ບັດທາງນີ້ພັດມີແຕ່ແມ່ຍິງ. ສາທີ່ຊາວບ້ານເພິ່ນເລົ່າສູ່ຟັງ ກໍແບບວ່າຢ້ານມັນອັນນັ້ນແຫຼະເນາະ. ບໍ່ເໝາະ ບໍ່ເໝາະ ບໍ່ເໝາະ. ເພິ່ນກໍເລີຍວ່າ ຈັກແນວໃດແຫຼະ ອີກຢ່າງກໍມີຄອບຄົວມັນກໍບໍ່ຄັກເນາະ ບັດນີ້ອີກຢ່າງລາວກໍບໍ່ໄດ້ລ້ຽງຫັ້ນນະເນາະ. ແມ່ນໆ. ແມ່ລ້ຽງກໍບໍ່ຮັບບໍ່ໃຫ້ຢູ່ນຳອີກ. ອໍ ເພິ່ນກໍເລີຍກາຍເປັນຄົນເລ່ຮ່ອນ ຫາປຸກກະຕ໊ອບຢູ່ຕາມປ່າຕາມດອນນັ້ນແຫຼະ ຄືທີ່ເພິ່ນເລົ່າສູ່ຟັງ ແຕ່ລາວກໍປະມານນີ້ແຫຼະ ທາງເຮົາກໍຖາມ. ເລີຍທາງທີມງານຫຼາຍໆຄົນກໍເຂົ້າມາອັບເດດຊ່ອຍກັນນີ້ແຫຼະ ນີ້ແຫຼະເລື່ອງລາວ. ຮູ້ແລ້ວບາດນີ້ກໍໄດ້ເນາະ ທີ່ມາທີ່ໄປ ທີ່ມາທີ່ໄປ ທີ່ໄປທີ່ມາ ທີ່ໄປທີ່ມາ ຂ້ອຍກໍເອົານຳເຈົ້າເລີຍ ຂ້ອຍກໍໄດ້ເນາະ ໄປຊະ ດຽວຂີ່ລອບໆກ່ອນເນາະ ໂດຍ ເອົາໄປເບິ່ງດູ ຄັກໄດ໋ນະ ຄັກບໍ່ ແມ່ນ ບ່າວແສນເພິ່ນເຮັດໃຫ້ອີກມາມື້ເຊົ້າ ນີ້ເດ້ ວ່ານີ້ພາກັນຝົນຕົກຫ້ຳປຶ້ງປັ້ງປຶ້ງປັ້ງຢູ່ນີ້ກັບບ່າວແສນນີ້ແຫຼະນີ້ ຮັບປະກັນໄດ້ບໍ່ ບ່າວແສນເຮັດນີ້ເນາະ ເຂົ້າໄປເບິ່ງກ່ອນເນາະ ຕັດຄລິບ ໂອເຄ ໂອເຄ ສະບາຍດີ ສະບາຍດີ ໄປຊັ້ນພີ່ນ້ອງເອີຍເນາະ ສັນຍານມີຢູ່ບໍ່ບັງນີ້ ບໍ່ຕ້ອງຫ່ວງບໍ່ ກະຄືວ່າແຫຼະພີ່ນ້ອງເອີຍ ເບິ່ງດູ ບ່ອນອັນນັ້ນເພິ່ນໄດ໋ນີ້ເນາະ ໂອ້ ນ້ຳ ໂອ້ ເນາະ ນ້ຳໃຊ້ເພິ່ນໄດ໋ນີ້ພີ່ນ້ອງເອີຍ ນ້ຳດ່າງບໍ່ອັນນີ້ເນາະ ເລື່ອງເຕື່ອມຢູ່ໄດ໋ພີ່ນ້ອງເອີຍນີ້ເນາະ ໃສລະ ຖ້ວຍບ່ວງຖ້ວຍຊາມເຮົາ ບ່ວງຖ້ວຍຢູ່ນີ້ນີ້ ໂອ້ຍ ພີ່ນ້ອງເອີຍ ໝໍ້ນີ້ຢູ່ນີ້ນີ້ເນາະ ໝໍ້ກໍຄືໃໝ່ໆນີ້ແຫຼະ ໝໍ້ນີ້ເນາະ ໝໍ້ກໍເປັນສີໃໝ່ໆນີ້ແຫຼະ ນີ້ຫາກະຊື້ມານີ້ເນາະ ບ່ອນໜຶ້ງເຂົ້າໜຶ້ງນ້ຳ ສະແດງວ່າແຕ່ກີ້ນະ ຜ້າແລງຜ້າງາຍແມ່ນບໍ່ມີແລ້ວເນາະ ແມ່ນໆ ໂອ້ ບໍ່ມີແລ້ວພີ່ນ້ອງເອີຍ ຜ້າແລງຜ້າງາຍ ຢູ່ໄປວັນໆ ຢູ່ໄປວັນໆ ພີ່ນ້ອງເອີຍ ບັດນີ້ມີທີມງານມາເວົ້າມາຈານຳ ບໍ່ເຫງົາໄດ໋ບັດນີ້ໄດ໋ເນາະ ສ່ວນມາກກໍໄປ ມີຄົນກາຍໄປກາຍມາ ກາຍໄປກາຍມາເດ້ເນາະ ແຕ່ວ່າບໍ່ມີຄົນມາຖາມໄຖ່ພີ່ນ້ອງເອີຍ ມື້ນີ້ກໍວ່າມາເບິ່ງກ່ອນ ແຕ່ວ່າຫຼັກໆເລີຍ ເອົາຕັ້ງປັດຈຸບັນນີ້ ກ່ອນທີມງານຊິມາພໍ້ນີ້ ເຮັດຫຍັງແດ່ປົກກະຕິ ເຮົາໄປຫາຫຍັງໄປ ມາຢູ່ມາກິນ ເອົາພຸ້ນລະ ໂຮງງານໃຫຍ່ພຸ້ນລະ ໂຮງງານໃຫຍ່ ແມ່ນ ໂຮງງານໃຫຍ່ນີ້ຄືເຮັດຫຍັງ ໄປເຮັດວຽກຢູ່ຫັ້ນລະ ເຮັດວຽກບໍ່ ແມ່ນ ເຮັດໄປນຳແດ່ເນາະ ແມ່ນ ພີ່ນ້ອງເອີຍເນາະ ຖືວ່າເລື່ອງລາວນະ ບໍ່ຈິດເອງກໍພໍຮູ້ຄ່າວໆແລ້ວເນາະ ເຂົ້າປ່າຫາເຫັດ ກະແຖວນີ້ກະ ໂອ້ຍ ຄືຊິອັນນັ້ນຢູ່ເນາະ ຄືຊິມີຫຼາຍຢູ່ ນອນກາງຄືນເດ້ ມຸ້ງເດ້ ມີບໍ່ມຸ້ງອະ? ກາງເຕັນ ຮະ? ເຕັນ ເຕັນເອົາບໍ່? ແມ່ນ ໂອ້ ສະແດງຍຸງບໍ່ເຂົ້າເນາະ ແມ່ນ ກາງເຕັນ ແມ່ນ ເຕັນຫຍັງ? ເຕັນເຈົ້າຂອງເອົາມາ ຜູ້ເຈົ້າຂອງເອງ ຫຼືວ່າທີມງານ? ເພິ່ນຊື້ມາໃຫ້ນະ ເພິ່ນຊື້ມາໃຫ້ ແຕ່ຄາວແຕ່ກີ້ເດ້ ແຕ່ບໍ່ມີນີ້ເຮັດແນວໃດ? ບໍ່ມີ ຍຸງມີບໍ່ຍຸງ? ຍຸງຫຼາຍ ຍຸງຫຼາຍ ຟືນໄຟ ຟືນໄຟນີ້ ໂຄມເຮົາມີຢູ່ບໍ່? ບໍ່ມີ ໂອ້ ດຽວນີ້ເດ້ ດຽວນີ້ກໍບໍ່ຄ່ອຍມີເນາະ ແມ່ນ ແຕ່ເປັນໄຟແສງໂຊລາເຊວບໍ່? ແມ່ນ ໄຟຕາກແດດເນາະ ດຽວນີ້ຄືເພິ່ນມາມອບໃຫ້ແລ້ວວ່າຊັ້ນໄດ໋ພີ່ນ້ອງເອີຍ ເດີ ຖືວ່າດີຂຶ້ນຫຼາຍເນາະ ອັນນີ້ກະຄືເຮົາເຄີຍເວົ້າເຄີຍວ່າຫັ້ນແຫຼະພີ່ນ້ອງເອີຍ ເດີ ໄປໃຫຍ່ຢູ່ໄທພຸ້ນຕິ ເຈົ້ານະ ໄປໄທພຸ້ນບໍ່? ກັບມາແຕ່ໄທປະມານຈັກປີລະ? ໂອ້ ແຕ່ປີ 64 ປີ 64 ໄປພຸ້ນເຮົາໄປເຮັດວຽກບໍ່ ຫຼືວ່າໄປຢູ່ນຳແມ່ຊື່? ດຽວນີ້ແມ່ຢູ່ໄທພຸ້ນຕິດຕໍ່ມາຢູ່ບໍ່? ໂອ້ ຫຼາຍປີແລ້ວບໍ່ໄດ້ຕິດຕໍ່ນຳແມ່. ເພິ່ນກໍໄປມີຄອບຄົວເພິ່ນເນາະ ນັ້ນກໍເນາະ. ນັ້ນແຫຼະພີ່ນ້ອງເອີຍເນາະ ຫາກເປັນຈັ່ງໃດທາງອ້າຍ ບໍ່ ຂໍອະນຸຍາດນຳໃນເລື່ອງແມ່ນີ້ ຄິດຮອດຢູ່ບໍ່? ແມ່ຢູ່ໄທບໍ່? ຄິດຮອດບໍ່? ໂອ້ ຄິດຮອດ ຄິດຮອດເນາະ. ຢາກໃຫ້ເພິ່ນມາຢູ່ບໍ່? ຢາກໃຫ້ເພິ່ນມາຢູ່. ພີ່ນ້ອງເອີຍເນາະ ຄືທາງນັ້ນນະ ເພິ່ນກໍມີຄອບຄົວເພິ່ນແລ້ວ. ແມ່ນ. ໃນຄວາມຄິດຂອງເຈົ້ານະ ແມ່ໄປມີຄອບຄົວຢູ່ພຸ້ນນະ ຊິມາຢູ່ນຳພໍ່ບັດນີ້. ແມ່ນ. ບັດນີ້ພໍ່ກໍມີຄອບຄົວໃໝ່. ແມ່ນ. ກໍໄດ້ຢູ່ບໍ່ໄດ້. ແມ່ນ. ສາເຫດເພິ່ນໄດ໋ເນາະ ທີ່ວ່າລົ້ນເດ້ອອກມາຢູ່ຂ້າງນອກ ອອກມາແຕ່ຕົວເລີຍ. ແມ່ນ. ບໍ່ເອົາຫຍັງອອກມາເລີຍ. ແມ່ນ. ມັນຊິສະບາຍໃຈກວ່າເນາະ ມັນຊິສະບາຍໃຈກວ່າເດ້ ຄືເພາະວ່າທາງຜູ້ ຖ້າພໍ່ເພິ່ນກໍເວົ້າຢູ່ເດ້ ໃນເລື່ອງຄອບຄົວເພິ່ນພຸ້ນກີ້ນີ້ ພີ່ນ້ອງເອີຍເນາະ. ໄດ້ຟັງແລ້ວກໍຖືວ່າໜ້າສົງສານຢູ່ເນາະ. ໄລ່ມາໃຫ້ຂ້ອຍຟັງໄດ້ບໍ່? ອອກມາຈາກພໍ່ ອອກມາຈາກແມ່ນີ້ໄດ້ປະມານຈັກປີແລ້ວ? ຢູ່ຄົນດຽວຕະຫຼອດມານີ້. ໂອ້ ຫຼາຍປີ. ຫຼາຍປີບໍ່? ແມ່ນ. ມີແຕ່ເວົ້ານຳຄົນທີ່ວ່າເຮົາຮູ້ຈັກເລັກໆນ້ອຍໆ ເວົ້າເລັກໆນ້ອຍໆໄປແມ່ນບໍ່? ແມ່ນ. ບໍ່ໄດ້ຄ່ອຍເວົ້າແບບໝູ່ເພື່ອນຝູງແບບຈິງໆຈັງໆ ບໍ່ໄດ້ເຄີຍຈັກເທື່ອ. ໂອ້ ມີແຕ່ໃຜກາຍທາງມາເລັກໆນ້ອຍໆກໍອັນນັ້ນເນາະ. ແມ່ນ. ໂອ້ ພີ່ນ້ອງເອີຍເນາະ. ເອົາຊັ້ນ ມີແຕ່ບັດນີ້ຕໍ່ໄປກໍຊິບໍ່ໄດ້ເຫງົາແຫຼະ FC ເດີເນາະ FC ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເພິ່ນຊົມຢູ່ຕອນນີ້ກໍໄດ້ ມີແຕ່ວ່າຊິອັບເດດນີ້ແຫຼະໃຫ້ກັບອັນນ່າເພິ່ນເບິ່ງເນາະ. ມີແຕ່ຄືທາງບໍ່ຈິດເອງເນາະ ຜູ້ທີ່ວ່າເຄີຍເຫັນຫຼາຍໆຄອບຄົວ ເຮົາອອກໄປເຫັນຫຼາຍໆບ້ານຫຼາຍໆເມືອງ ມາເລົ່າປະສົບການສູ່ທາງອ້າຍຟັງເນາະ. ແນວໃດຈົບແນວໃດງາມເດີອ້າຍເດີເນາະ. ເຮັດເອົາເລີຍເນາະ ອັນໃດທີ່ບໍ່ຄັກບໍ່ແນ່ກະບໍ່ເຮັດ ເພາະວ່າໜຶ່ງມາຄືຜູ້ຫຼັກຜູ້ໃຫຍ່ຈາກຫຼາຍໆເນາະ ປະເທດເພິ່ນເບິ່ງເພິ່ນຊົມຢູ່. ຖ້າຫາກວ່າເຮົາດີກໍຄືເພິ່ນກໍຮັກແພງເນາະ ເຮົາກໍຊິບໍ່ໄດ້ເຫງົາ ເຮົາກໍຊິບໍ່ໄດ້ຢູ່ແບບນີ້ຫັ້ນແຫຼະ. ຫັ້ນແຫຼະຈັ່ງວ່າ ກໍເລີຍວ່າ ເອົ້າ ມາເວົ້າສູ່ທາງອ້າຍຟັງກ່ອນ ລາງເທື່ອບາງທີບໍ່ຮູ້ວ່າມັນເປັນໄປເປັນມາແນວໃດວ່າຊັ້ນນະ. ຄືທາງພວກນ້ອງມາຖ່າຍນີ້ ກໍມີ FC ເນາະ ຜູ້ໃຫຍ່ເດີ ຜູ້ໃຫຍ່ເພິ່ນເບິ່ງເຮົາຢູ່ດຽວນີ້ນະ. ຄື FC ເຮົາສ່ວນຫຼາຍນະ ຄືເພິ່ນ ໜຶ່ງຄືເພິ່ນເຫັນຄວາມລຳບາກຂອງເຮົາເອງແລ້ວ ໂອ້ຍ ເພິ່ນກໍຄິດສົງສານ. ບາງທ່ານເພິ່ນກໍຊ່ວຍສິ່ງຂອງບໍ່ໄດ້ ຊ່ວຍເງິນຄຳບໍ່ໄດ້ ແຕ່ວ່າຊ່ອຍສົ່ງກຳລັງໃຈໃຫ້ແບບນີ້ຫັ້ນນະ. ເຮົາກໍຊິບໍ່ໄດ້ແບບວ່າ ເຮົາຢູ່ໄປວັນໆແບບນີ້ ມັນກໍບໍ່ໄດ້ມີໃຜມາສົນໃຈວຸ່ນວາຍເຮົາ. ບັດນີ້ບໍ່ຄິດ ບັດນີ້ມັນມີຫຼາຍຄົນຮູ້ ມີຫຼາຍຄົນວ່າແລ້ວ ຫຼາຍຄົນເຫັນແລ້ວບັດນີ້. ແນະ ຈັ່ງວ່າມີແຕ່ຈັ່ງໃດກໍສູ້ໆເດີ ສູ້ໆ ສູ້ຢ່າງດຽວພີ່ນ້ອງເອີຍ ເນາະ. ໄປຊັ້ນ ຈັ່ງໃດກໍໄດ້ ມີແຕ່ພາວະນາຂໍໃຫ້ຄວາມຝັນເປັນຈິງໃນເລື່ອງເຮືອນເລື່ອງຊານ ໃນເລື່ອງທີ່ດິນທີ່ດອນເນາະ. ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ຫຼືວ່າຂຶ້ນຢູ່ກັບບຸນວາສະໜາຂອງທາງເຈົ້ານຳເນາະ. ນີ້ເຮົາເອງກໍຍັງຊ່ອຍຫຍັງໄດ້ບໍ່ຫຼາຍພີ່ນ້ອງເອີຍ ມີແຕ່ຊ່ອຍເປັນຫູເປັນຕາໃຫ້ກັບ FC ໄດ້ເບິ່ງໄດ້ຊົມໄດ້ເຫັນໄປພີ່ນ້ອງເອີຍເນາະ. ເອົາມາ ເອົາ ສະບາຍດີມາ ສະບາຍດີ ສະບາຍດີພີ່ນ້ອງເອີຍ. ເອົາ ຄືຊິແນວນີ້ເດີພີ່ນ້ອງເດີເນາະ. ໃນນີ້ແຫຼະ ແຕ່ວ່າເຮົາຕໍ່ໄປນີ້ກໍຕັດບໍ່ໄດ້ເດ້ນີ້ເນາະ ທາງຫຼາຍກໍບໍ່ກ້າປານໃດເດ້ນີ້ເນາະ. ທີ່ດິນທຶນຮອນເພິ່ນນີ້ພີ່ນ້ອງເອີຍ. ໄປຊັ້ນພີ່ນ້ອງ FC ສຳລັບຄລິບນີ້ກໍໄດ້ ທາງບໍ່ຈິດເອງກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ. ຝາກພໍ່ແມ່ພີ່ນ້ອງ FC ທຸກທ່ານເປັນກຳລັງໃຈໃຫ້ນີ້ເດີພີ່ນ້ອງເດີ. ພາວະນາຂໍໃຫ້ຄວາມຝັນເພິ່ນເປັນຈິງເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.